ບັນຍາກາດທົ່ງໄຮ່ທົ່ງນາ ລາຍງານຈາກຊອກເບາະຄືເກົ່າ. ສະພາບການຍ້າຍເຄື່ອງຍ້າຍຂອງ ໜ່ວຍກູ້ຊີບກູ້ໄພແຕ່ເຮົາກໍຕະຫຼອດເລີຍ ບໍ່ໄດ້ຢຸດບໍ່ໄດ້ຢ່ອນ ທັງວັນທັງຄືນ ພີ່ນ້ອງເອີຍ. ຍ້າຍໝູ ຍ້າຍເປັດ ຍ້າຍໄກ່ຂຶ້ນທີ່ສູງ ພີ່ນ້ອງ ສ່ຳຊິເອົາໄຫວ ສ່ຳຊິເອົາທັນ. ຕອນນີ້ທາງຊອກເບາະເຮົານີ້ມັນບໍ່ໄຫວແລ້ວ ມັນເກີນກຳລັງແລ້ວ. ແຕ່ວ່າຂໍກຳລັງເສີມເດີ ຜູ້ໃດຊິຢາກເຂົ້າມາສະໜັບສະໜູນເນາະ ຂໍຄວາມຊ່ວຍເຫຼືອແດ່ເດີ ຂໍຄວາມຊ່ວຍເຫຼືອດ່ວນເດີ. ບັນຍາກາດທີ່ວ່າ ຢູ່ທາງໃຕ້ບ້ານ ຢູ່ທາງໃຕ້ບ້ານ ໄດ້ຍ້າຍໝູ ບ້ານຊອກເບາະເດີ ແລ້ວກໍຍ້າຍຢູ່ສອງສາມຄອກ ຍັງຢູ່ສາມຄອກ ສີ່ຄອກນີ້ ຕົກຢູ່ປະມານ 50-60 ໂຕພີ່ນ້ອງ ໂຕໜຶ່ງກໍຕົກຢູ່ 100 ໂລ 100 ປາຍໂລເດ້. ມັນບໍ່ໄຫວແລ້ວ ທີມງານແຕ່ເຮົານີ້ກໍທັງວັນທັງຄືນແລ້ວນີ້ ນ້ອຍ ເຮືອເຮົາລະມັນນ້ອຍ. ສະພາບການກໍ ເຮືອກໍເປັນເຮືອເລັກພີ່ນ້ອງເອີຍນະ ບໍ່ແມ່ນເຮືອໃຫຍ່ ມັນແກ່ມັນຂົນມັນກໍຢາກຍາກ. ນີ້ແຫຼະບັນຍາກາດຕາມທີ່ວ່າຍ້າຍເຄື່ອງຍ້າຍຂອງໄປຫາບ່ອນທີ່ສູງເນາະ ກໍຍາກພໍສົມຄວນ ໃນທີມງານຂອງໄທເຮົາກໍໄດ້. ນີ້ແຫຼະຂໍຄວາມຊ່ວຍເຫຼືອທາງອ້າຍນ້ອງເຮົາທັງຫຼາຍພຸ້ນແຫຼະ ມາເບິ່ງມາລຳມາແຍງກັນແດ່ເດີ ແຖວບໍລິເວນໃຕ້ບ້ານຊອກເບາະເຮົານີ້ນາ. ແຕ່ວ່າຍ້າຍສັດຍ້າຍສິ່ງນີ້ມັນໜັກ ແລ້ວກໍລຳບາກຫຼາຍນະພີ່ນ້ອງເອີຍ. ນີ້ກໍມາອີກຟາມໜຶ່ງແລ້ວເດ້ນີ້ ສຳເລັດໄປແລ້ວສອງຟາມ ແລ້ວກໍມາອີກຟາມທີສອງນີ້ ທີສາມເນາະ ໂທດທີ ມັນລີ້ນພັນແລ້ວ ມັນເມື່ອຍ. ສະພາບການທົ່ງໄຮ່ທົ່ງນາ ອັນນີ້ຟາມນີ້ກໍເຫັນແຕ່ຫຼັງຄາແມບໆໄປແລ້ວພີ່ນ້ອງນີ້ນະ. ໝູຍັງເຕັມຢູ່ ໝູກໍຍັງເຕັມແອ່ແຍະແລ້ວນີ້ພີ່ນ້ອງເອີຍ. ນີ້ກຳລັງຊິມາຊ່ວຍເຫຼືອໂຕນີ້ແລ້ວນີ້. ຕ້ອງເປັນກຳລັງຈິດກຳລັງໃຈໃຫ້ເດີພີ່ນ້ອງເດີ ມາໄດ້ ຜູ້ໃດຊິຢາກຊ່ວຍເຫຼືອ ຜູ້ໃດ ຫຼືວ່າມີຜູ້ໃດຢາກອຸປະຖຳຄ້ຳຊູກໍມາ. ມັນໜັກມັນໜ່ວງເດີພີ່ນ້ອງ ຊອກເບາະ ຊອກເບາະ ເມືອງໜອງບົກ ແຂວງຄຳມ່ວນນີ້ນະ. ແຕ່ເຮົາກໍເຕັມທີ່ແລ້ວ ແຕ່ເຮົາກໍໄດ້ ເອົາເບິ່ງເດີ ຕົວເຮືອຊົນກົງໄມ້ໃຫຍ່. ສະພາບການທີມງານກູ້ໄພກູ້ຊີບແຕ່ເຮົານີ້ກະ ໂອ້ຍ ບໍ່ຫຼົງພິລຶກພິລ້ຳພີ່ນ້ອງເອີຍ ເບິ່ງໃຜກະຍິ້ມກະບໍ່ອອກແລ້ວ ເຫຼືອແຕ່ແຂ້ວ. ສະພາບການເຂົ້າມາຕິດ ໆ ນ້ຳຖ້ວມແລ້ວໂທຫາລົດດັບເພີງບໍ? ອັນນີ້ສະພາບການພີ່ນ້ອງ ແນວດຽວກັນບໍ? ມັນຄົນລະແນວເດີ ດັບເພີງບໍ່ມາກໍໄດ້. ເອົາໜ່ວຍດັບເພີງມາຊ່ວຍຫວາ? ຂໍຕ້ອງການແຕ່ວ່າ ເບິ່ງແດ່ວ່າຂອງກູຫາ ຜູ້ຍົກຜູ້ຍ້າຍຜູ້ຂົນເນາະ ກຳລັງເສີມ ກຳລັງເສີມພີ່ນ້ອງ. ສະພາບການແບບນີ້ແຫຼະ ໜ່ວຍກູ້ໄພແຕ່ເຮົາກໍບັກຫຼາຍໜຶ່ງນະ ພຸ້ນນະ ນາຍບ້ານກໍມາຢູ່ໃດ໋ ນາຍບ້ານບ້ານຊອກເບາະ ກໍບໍ່ໄດ້ປະບໍ່ໄດ້ລະເລີຍ ທີມໃດນີ້ກະແຕ່ງກະແຈງເຫຼືອແຕ່ແຂ້ວບາດນີ້ ວັນນີ້ນະ. ເອົາ ນາຍບ້ານກໍບໍ່ມີຜູ້ຊ່ວຍເລີຍ ຜູ້ຊ່ວຍນາຍບ້ານກໍຈັກຢູ່ໃສ ຜູ້ຊ່ວຍນາຍບ້ານກໍເຮຍ. ເອົາ ສະພາບການເຮົາຜູ້ໃດພີ່ນ້ອງເອີຍ ເອົາ ລອງອາຍຸອາຍະພີ່ນ້ອງເອີຍ. ຫາສ່ຳນີ້ກ່ອນພີ່ນ້ອງ ເອົາ ຂໍກຳລັງໃຈ ກົດໄລກົດແຊ. ສ່ຳນີ້ລາຍງານຈາກຊອກເບາະ ງົມມາໝູກ່ອນ ງົມມາໝູກ່ອນ ໄປເດ້ ງົມມາໝູກ່ອນພີ່ນ້ອງ. ເອົາ ສຳບາຍດີ. ລາຍງານສະພາບການພາຍໃນບ້ານຊອກເບາະ ກະເປັນມື້ເວລາ 11 ໂມງເນາະ ຂອງມື້ນີ້ ກະສະພາບນ້ຳກະຍັງບໍ່ຖອຍເນາະ ຍັງຂຶ້ນຢູ່ເລື້ອຍໆ. ກະແສນ້ຳແຖວໃນເຄິ່ງບ້ານກະໄຫຼແຮງພີ່ນ້ອງ. ຍັງຂຶ້ນມາເລື້ອຍໆ ພີ່ນ້ອງ ຍັງຂຶ້ນມາເລື້ອຍໆອີກ ຍັງບໍ່ມີຄວາມວ່າຊິຖອຍເນາະ. ບັນຍາກາດພາຍໃນບ້ານ ຖືກສາຍນ້ຳມາຈາກນ້ຳເຊພີ່ນ້ອງ ມາຈາກນ້ຳເຊ ນ້ຳເຊບັ້ງໄຟ ໄຫຼຂຶ້ນມາຜ່ານກາງບ້ານ ອອກສູ່ທົ່ງນາພີ່ນ້ອງ ໄຫຼແຮງພີ່ນ້ອງ. ສະພາບລວມໆແລ້ວກະໜັກໜ່ວງສົມຄວນພີ່ນ້ອງ ເພາະວ່ານ້ຳມັນກະໄຫຼລົງ ທີ່ວ່າເປັນຮ່ອມເປັນທາງກະແຮງ ແລະ ຖືວ່າແບບນີ້ເນາະ ສະພາບນີ້ຖືວ່າແຮງ ຖືວ່າຍັງດີຢູ່ ມັນບໍ່ທັງກັບເຮືອນນັ້ນປະຊາຊົນເນາະ ລົມມັນກະ ລົງໄປຕາມແປວຫ້ອມເນາະ. ຢູ່ສະພາບນີ້ກະແຮງພີ່ນ້ອງ ເລິກພີ່ນ້ອງ ທາງໃນບ້ານເລິກຂະໜາດເລີຍ ລະດັບແອວແລ້ວ ສະພາບກາງບ້ານ. ແຕ່ມື້ນີ້ກໍມີແດດແລ້ວພີ່ນ້ອງເອີຍ ມີແດດ ມີແດດຂຶ້ນມາແລ້ວ. ໄປໄດ້ ທຳຄວາມສະອາດ ເພິ່ນຮ້ອງຖາມວ່າເປັນແນວໃດ ນ້ຳລົງແລ້ວບໍ່ ຫຼືວ່າແນວໃດ ເພິ່ນວ່າ ມັນກໍບໍ່ລົງແລ້ວເນາະ ລົງກໍລົງທົ່ງນີ້ແຫຼະພີ່ນ້ອງເອີຍ. ມັນບໍ່ໄດ້ລົງເຊແລ້ວ ບາດນີ້ລົງທົ່ງ ແຕ່ວ່າຖ້າໄປຕາມເສັ້ນທາງໂຕໃນບ້ານ ມັນກໍຊິໄປບໍ່ໄດ້ແລ້ວພີ່ນ້ອງ ມັນຕ້ອງອອກເສັ້ນທາງນອກ ເສັ້ນທາງຫຼວງຂອງຢູ່ທົ່ງນາເນາະພີ່ນ້ອງເນາະ ມັນຈັ່ງຊິໄປໄດ້ ກໍຊິໄດ້ໄປຕາມແປວນ້ຳແປວປ່ານີ້ແຫຼະພີ່ນ້ອງ. ຫາເບິ່ງເລື້ອຍໆ ຕິດຕາມເບິ່ງເລື້ອຍໆ ວ່າມັນແນວໃດລະ ສະພາບການກໍແບບນີ້ລະ ຕົວຢ່າງ ກະເຊາະຕະລຸ່ມຕະລ່າງ ແຕ່ວ່າເສົາເຮືອນເສົາຊານກະໂກນແດ່ເດ້ພີ່ນ້ອງເອີຍ. ແຕ່ວ່າບ່ອນມັນສູງກໍບໍ່ຖ້ວມພີ່ນ້ອງເອີຍນີ້. ອັນນີ້ຄືວ່າເປັນເສັ້ນທາງນອກບ້ານເດີ ແຕ່ວ່າມັນກໍບໍ່ເປັນຮ່ອມເປັນເສັ້ນທາງແລ້ວແຫຼະ ແຕ່ວ່າອາດຈະຈື່ ເກືອບຈື່ບໍ່ໄດ້ພຸ້ນແຫຼະ ເສັ້ນທາງໄປມາ ສັນຈອນໄປມາເນາະ ເພາະວ່າຕັດຂາດໝົດແລ້ວພີ່ນ້ອງເອີຍ. ຊິເຂົ້າເມືອງໜອງບົກກໍເຂົ້າບໍ່ໄດ້ແລ້ວ ແຕ່ວ່າຊ່ວງໃນບ້ານນີ້ ບ້ານນາໄປອີ່ຕູມາແຖວນີ້ກໍມາບໍ່ໄດ້ແລ້ວເນາະ ເພາະວ່າເສັ້ນທາງຖືກຕັດຂາດແລ້ວ. ມາຈາກບ້ານນາໄປອີ່ຕູກະລັດພຸ້ນແຫຼະ ຊິງດີພຸ້ນເດີ ແຕ່ວ່າຖ້າທາງຊິງດີບໍ່ຕັດຂາດເນາະ. ກະແສນ້ຳພັດແຮງພີ່ນ້ອງ ທາງໃນບ້ານນີ້ນະ. ສະພາບລວມໆກະຄືຖ້ວມຫັ້ນນະພີ່ນ້ອງເນາະ ແຕ່ນ້ຳມັນກໍຍັງຄືຍັງບໍ່ລົງເນາະ. ເອົາ ໂຈະໄວ້ສ່ຳນີ້ສາກ່ອນພີ່ນ້ອງ ດຽວກະຊິລາຍງານເປັນໄລຍະໆເດີ. ຂອບໃຈ ຂອບໃຈ.